ພາມາຊົມໂຮງລະຄອນປາຣີດກາເນຍ ຢູ່ທີ່ກຸງປາຣີດກັນ ແລະ ນີ້ກໍແມ່ນດ້ານໜ້າເລີຍ ບອກເລີຍວ່າຄົນມາໂຄດຫຼາຍເລີຍ. ແຕ່ເຮົາເຂົ້າມາປຸບ ແລະ ນີ້ກໍຈະເປັນໂຊນກາງເນາະ ເຊິ່ງຈະເປັນໂຊນຮອດຮິດເລີຍ ທີ່ແບບນັກທ່ອງທ່ຽວ ຫຼືວ່າຫຼາຍໆຄົນທີ່ວ່າໄດ້ມາ ເຂົາເຈົ້າກໍຈະມັກມາຖ່າຍຮູບບ່ອນນີ້ເລີຍທຸກຄົນ. ມີຫຼາຍມຸມໃຫ້ເລືອກ ແລະ ຜູ້ໃດທີ່ຢາກມາກໍສາມາດເບິ່ງເລັບໄວ້ກ່ອນໄດ້ເດີ້ ເພາະວ່າຄົນຄ່ອນຂ້າງຈະຫຼາຍເລີຍ. ສຳລັບຢູ່ໃນນີ້ເນາະ ກໍຈະເປັນບ່ອນຍ່າງເນາະ ໃນລະຫວ່າງບ່ອນຍ່າງເພິ່ນກໍຈະມີແບບຊຸດເນາະ ເປັນຊຸດບູຮານທີ່ວ່າຄົນສະໄໝແຕ່ກີ້ເຂົາເຈົ້າແບບໃສ່ແທ້ເລີຍ. ທີ່ພາດບໍ່ໄດ້ກໍຈະເປັນຫ້ອງນີ້ເລີຍທຸກຄົນ ເປັນຫ້ອງທີ່ນ້ອຍໂຄດອະລັງການໂຄດມາກເລີຍ ສະຖາປັດເພິ່ນກໍໂຄດລະອຽດເລີຍ ກໍຄືຈະເປັນການແຕ້ມດ້ວຍມືແບບທັງໝົດເລີຍເນາະ ຈະເປັນສີທອງແບບນີ້ເລີຍ. ວ້າວ ເລີດແຮງ. ເຮົາກໍມາຖ່າຍຮູບບາດໜຶ່ງ ແລະ ເຮົາກໍຈະຍ່າງເຂົ້າມາອີກ ມັນກໍຈະມີຫຼາຍຫ້ອງເນາະ ໂຕນີ້ກໍຈະເປັນອີກຫ້ອງໜຶ່ງເນາະທຸກຄົນ. ສະຖາປັດຂອງເພິ່ນນີ້ ໃຜທີ່ໄດ້ມາທ່ຽວປາຣີດນີ້ຕ້ອງອຶ້ງໃນຄວາມອະລັງການຂອງສະຖາປັດເນາະ ເຊິ່ງມີມາແຕ່ດົນນານແລ້ວ. ແລະ ໂຕນີ້ກໍຈະເປັນບ່ອນທີ່ເຂົາເຈົ້າເບິ່ງໂອເປຣາເນາະທຸກຄົນ. ສຳລັບ EP ນີ້ກໍຈະໝົດພຽງເທົ່ານີ້ເດີ້ ດຽວຕິດຕາມ EP ຕໍ່ໄປວ່າຈະພາໄປທ່ຽວໃສ.